ນີ້ແຫຼະ ມຸ້ງ ຜ້າຫົ່ມ ໝອນ ຊ່ຳນີ້ກໍໄດ້ລະ ຜູ້ດຽວມັນໄລ່ເນາະ. ເອົາ ນັ້ນ ຄົບເລີຍ. ເອົາ ຕັ້ງສອງແຜ່ນ. ເອົາແວ່ນໄປໃຫ້ເພິ່ນນະ ເຄື່ອງສຳອາງເພິ່ນ. ບໍ່ເຈັບ ພຸ້ນ ໜ້າດຳ ຫຼໍ່ເລີຍເນາະ. ຜູ້ທີ່ 1,107,000. 1 ລ້ານເລີຍເຫລອ? ແມ່ນ. ຕົກໃຈເນາະ 1 ລ້ານເດ້ເນາະ. ລາວດີໃຈ. ຜູ້ລາວຊື້ໃຫ້ເຈົ້າກໍໃຫ້ລາວໂຊກໃຫ້ໝານ ໂດຍ ໄປຫາເງິນກໍໃຫ້ມັນໄດ້ ເຮັດຫຍັງກໍໃຫ້ມັນຈະເລີນ. ໂອ້ຍ ແມ່ຄ້າອວຍພອນ. ເອົາ ອວຍພອນເຈົ້ານຳແລ້ວ ຂອງເຈົ້າເຮັດດີເດ້. ແລ້ວ ອ່ອຍວະ ດຶງດັງລົງ. ທັງເບິດນະ 100,000. ໂອ້ ກໍພໍໃຊ້ພໍຊື້ຢູ່. ເອົານີ້ຖົງໜຶ່ງ ປະກາດລາວໄດ້ຫັ້ນນະ ປະກາດລາວ. ປະກາດຂອງມັກຂຶ້ນ ໂລໜຶ່ງກໍພໍແລ້ວ. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າເນາະ. ມື້ນີ້ບ່າວຕຽງກໍມາຢູ່ຕະຫຼາດທ່າແຕງເນາະ ພີ່ນ້ອງເນາະ. ຢູ່ບ້ານບ່າວນົງຄືເກົ່າ. ສະບາຍດີເດີບ່າວນົງ ບໍ່ເຈັບ ພີ່ນ້ອງເອີຍເນາະ. ມື້ນີ້ເຮົາວ່າຊິຫາເລາະຊື້ເຄື່ອງຊື້ຂອງ ພີ່ນ້ອງເອີຍເນາະ. ຊື້ພວກໝໍ້ກະທະ ແລ້ວກະວ່າຊິເອົາທີ່ນອນຈັກອັນໜຶ່ງ ແລ້ວກະຜ້າຫົ່ມແດ່ ແລ້ວກະໝອນແດ່ ໄປໃຫ້ນ້ອງເດີມ ພີ່ນ້ອງເອີຍ. ເພາະວ່າຜູ້ໃຫຍ່ໃຈບຸນເພິ່ນກໍວ່າເຫັນ ໂອ້ຍ ບໍ່ມີຫຍັງອີ່ຫຼີຫຼໍ ວ່າຊັ້ນ ພີ່ນ້ອງເອີຍເນາະ. ເລີຍຢາກໃຫ້ບ່າວຕຽງຊື້ໄປໃຫ້. ທາງບ່າວນົງຄືວ່າຊິຊື້ບໍ່ມື້ນີ້? ໂດຍ ມີແຕ່ວ່າບໍ່ເຫັນຫັ້ນນະ ມີແບບໂຄກກໍບໍ່ມີ ສາກກໍບໍ່ມີນະ. ແມ່ນ ເປັນສາກໄມ້ ພີ່ນ້ອງ ກໍເລີຍວ່າຢາກຊື້ ເງິນກໍເງິນທາງອ້າຍເພິ່ນນີ້ແຫຼະ. ຊ່ອຍ 2,000 ບາດ ເພິ່ນວ່າ ຊ່ອຍແດ່ ເພິ່ນວ່າຢາກຊື້ຫຍັງກໍຊື້ນະ ທີ່ມັນບໍ່ມີ ເພິ່ນວ່າ ໃຫ້ນ້ອງເດີມ ເພິ່ນອີ່ຕົນສົງສານນະ ເພິ່ນວ່າ ໂດຍ ຊື້ຖັງນ້ຳນຳແດ່ ບໍ່ມີຖັງນ້ຳ ກໍເຫັນຂາຍຢູ່ ກໍຫຼາຍຢ່າງ ພີ່ນ້ອງກໍໄປເບິ່ງອີກເທື່ອໜຶ່ງ. ໄປ ພີ່ນ້ອງເອີຍເນາະ ເຮົາກໍເລາະຫາຊື້ກ່ອນ ທັງເອົາຫຍັງກ່ອນນີ້ເນາະ. ຊື້ເອົາກັນເນາະ. ພີ່ນ້ອງເອີຍ ທີ່ຢູ່ທີ່ນອນ ທີ່ນອນນີ້ຈັກ 5 ຟຸດກໍພໍແລ້ວ. ທີ່ນອນ 5 ຟຸດມີບໍ່ອ້າຍ? ປະມານນັ້ນນະ 5 ຟຸດມີບໍ່? ເອົາຊ່ຳນີ້ກໍໄດ້ແລ້ວນີ້ ນີ້ໆໆ ຊ່ຳນີ້ກໍໄດ້ລະ. ເທົ່າໃດນີ້ຮະ? 220,000. ເພິ່ນນອນຜູ້ດຽວເພິ່ນ. ເອົາສີທາງລຸ່ມ ສີແດງໆ ໜ້ອຍໜຶ່ງ. ສີລຸ່ມ ສີຊົມພູມີເນາະ. ແລ້ວກະເອົາໝອນອັນໜຶ່ງ ໝອນອັນເທົ່າໃດ? ແລ້ວກະມຸ້ງ 5 ຟຸດ. ມີແຕ່ຫົກ. ມີແຕ່ຫົກບໍ່? ຫົກກໍໄດ້ ຫົກກໍໄດ້. ແລ້ວກໍຜ້າຫົ່ມຜືນໜຶ່ງ. ໄດ້ຫົ່ມໄດ້. ຜ້າຫົ່ມຕົວເປັນອັນນັ້ນມີບໍ່? ເປັນສົບ ໃສ່ສົບຫັ້ນກໍໄດ້. ເທົ່າໃດ ຜືນເທົ່າໃດ? ຕົວນີ້ 180,000. ຕົວແຖວເທິງນັ້ນເດ້ ແຖວຜ້າມັນແພະ. ຕົວນີ້ມີຜ້າປູໄດ້ ຕົວນີ້ 320,000. ອໍ ເອົາແຕ່ຜ້າຫົ່ມຫັ້ນນະ. ໂຕໆ ກໍໄດ້ ບໍ່ເປັນຫຍັງ. ໂອເຄ ໂອເຄ ເປັນປະມານນີ້ເດີສາຍ. ຕົວນັ້ນ 190,000. ເນາະ ເອົາຕົວນີ້ກໍໄດ້ນີ້ ຕົວນີ້ ຮ້ອນ. ນີ້ແຫຼະ ມຸ້ງ ຜ້າຫົ່ມ ໝອນ ຊ່ຳນີ້ກໍໄດ້ລະ ຜູ້ດຽວມັນໄລ່ເງິນໄດ້ກໍໄດ້. ເຕີມໄປ ບໍ່ເຈັບ ຈ່າຍເງິນກ່ອນ ຢ້ານພົບພີ່ນ້ອງ. 540,000 540,000 ແລ້ວໃສ່ຖົງນະ. ເຈ້ເພິ່ນ ເຈ້ຂອງກາງເລີຍ. ເວົ້າອີກ ບໍ່ຍອມຫົວມ່ວນເນາະ. ໂດຍ ໄປ ພີ່ນ້ອງເອີຍ ໄປຖິ້ມໄປຫຼັງລົດນັ້ນແຫຼະ ໄປຫາໝໍ້ກະທະກ່ອນ. ໝໍ້ກະທະ ຮະ ໃນບໍ່? ໜ້າຈະມີຕິບໍ່? ໄປເບິ່ງໃນກໍໄດ້ ໄປ. ເຈົ້າຖິ່ນພາໄປມື້ນີ້ ຊ່ວງໂລ່ງຊິງເດ້ງຢູ່ພີ່ນ້ອງ ຢ່າປວດຫົວ. ເຊົ້າກໍເພາະກໍວັດຕໍ່ ງຶກໆ ງາກໆ ຂາດສອງເຂັມຍັງບໍ່ເຊົາບໍ່? ສາມຕິ ສາມບໍ່? ສາມໄດ້ຫັ້ນນະ. ໂອ້ ໂອ້ ກິນຢາຜອມພີ່ນ້ອງ. ມັນເປັນສອງເດ້ຊາ ສາມເຂັມກໍໄດ້ໄປ ສາມ ແຕ່ບໍ່ໄດ້ຖ່າຍຄລິບດອກ. ໂອ້ຍ ຢູ່ຝັ່ງພີ້ເນາະ. ອັນເນີ້ຍ ໂອ້ ມີຄົບວົງຈອນ ຄັກອີ່ຫຼີ. ຄົບຢູ່ແລ້ວ. ໂອ້ ຫຶ ໃຊ່ໄໝຄະ? ຮ້ານດຽວກັນບໍ່? ໝໍ້ກະທະໄປຈືນໄຂ່ ໄປຂົ້ວໄຂ່ ແລ້ວແຟັບສະບູ ພີ່ນ້ອງເອີຍ. ກະທະແບນໆ ຫັ້ນກໍໄດ້ ໂຕນ້ອຍໆ ກໍໄດ້ດອກ ບໍ່ຕ້ອງໃຫຍ່ໆ ກໍໄດ້ ທຳມະດານີ້ກໍໄດ້. ຫຶ ກະຖັງໃສ່ນ້ຳບໍ່? ໄດ້ ເອີ ໄດ້ແລ້ວ ເອົາລະ. ຕົວນີ້ 130,000 ອັນນີ້ 60. ຮະ ເອົາຕົວນີ້ກໍໄດ້ນີ້ ຕົວນີ້ ເອົາໄປຂົ້ວຜູ້ດຽວເພິ່ນ ສະຫວາດ ສະຫວາດ. ແລ້ວກໍ ເອົາຢ່າງນີ້ ຖ້ວຍບ່ວງກໍມີເບິດລະ ຖ້ວຍບ່ວງເອົາໄປໃຫ້ແລ້ວ. ໝໍ້ນ້ອຍກໍໄດ້. ຖ້ວຍບ່ວງຊາມ ອັນສັນໄລອະ. ສັນໄລ ຜາມັນມີ ຫາຜາມັນມາດູບໍ່ເຈັບ ກະຊາມ. ຕະກ້າ ໃສ່ເສື້ອຜ້າ. ສະໄລ ສະໄລລ້າງຖ້ວຍລ້າງບ່ວງ. ເນາະ ເອົາ ນັ້ນເດ້ ຕະພີເດ້ ຕະດິວເດ້. ເອົາຫຍັງມາ? ຂຽນບິນ. ທອດໄຂ່ ພີ່ນ້ອງເອີຍ. ວາງໄວ້ດ້ວຍນະ. ອັນນັ້ນເດ້. ຫຶ? ຕົວເຮັດສົ້ມອີ່ຫຍັງນະ? ປຸງບໍ່? ຕົວເຮັດສົ້ມນີ້ ຕົວຂູດ. ຂຽນບິນບໍ່ ຫຼືບໍ່ຂຽນ? ຫຶ? ຂຽນບິນ. ຂຽນກໍໄດ້. ບໍ່ຂຽນກໍໄດ້. ໄດ້ ຂຽນໃຫ້ເນາະ ຂ້ອຍຊິໄປເບີກ. ຂຽນ. ຂຽນບໍ່? ຂຽນ. ດຽວຊິພາໄປຊື້ກະແຈຢູ່ຫັ້ນ ຍ່າງໄກເດ້. ໄກບໍ່? ໄກ. ຈີນ ຮ້ານຈີນແຫຼະ. ກະໂຕກມັນແດ່ໜຶ່ງ ໂຕກຢາງກໍໄດ້. ນີ້ ລອງດູ. ດອກຢາງ. ແປັບໜຶ່ງ ແປັບໜຶ່ງ ໝໍ້ໜຶ່ງເດ້ ໄປໃຫ້ຍາຍນັ້ນກ່ອນເນາະ ບໍ່ມີໝໍ້ໜຶ້ງເຂົ້າ. ໂອ້ ຄັກເວີຍ. ຈອກອັນໜຶ່ງ. ຫຶ? ຈອກ. ຖັງໜຶ່ງ ອັນໜຶ່ງ 50 ເທົ່າໃດຈອກນະ? 5,000 ວະນີ້. ໂຄກອັນໜຶ່ງ. ນັ້ນ ຈອກອັນໜຶ່ງ 20,000 ສາກອັນໜຶ່ງ 20. ຕະຫຼິວອັນໜຶ່ງ 10,000. ຈອກອັນໜຶ່ງ 20,000. ຕະຫຼິວ 10 ບໍ່? ໂດຍ ຈອກອັນໜຶ່ງ 20,000. ບ່ວງກັບໜຶ່ງ. ກະຊາມ 20,000 ກະຊາມອັນນີ້ ຊັກເສື້ອຜ້າ ຊາມໃຫຍ່ ໃຫຍ່ເຈົ້າ ເອົາມາ ພໍດີກາງໆກໍໄດ້ ຖ້ວຍແປດໃບ ຊັກເສື້ອຜ້າ ໃບໜຶ່ງ 6,000. ຖ້ວຍຜັກຖ້ວຍໜຶ່ງ ສະໄລ 20,000 ໜຶ່ງ. ເຮັດບໍ່ໄດ້ຈົດເລີຍ. ເອີ ນັ້ນແຫຼະ ພໍດີງາມ. ໝໍ້ເບີ 20 ກັບເບີ 22. ເອົາຄ້າງບາງອັນໜຶ່ງ 60. ຕາດຳອັນໜຶ່ງ 20. ຫົວ 20,000 ອັນໜຶ່ງ. ໝໍ້ໜຶ່ງ ລັບແມັດມີບໍ່? ຊາມດຳ 25. ຫວດ ຫວດແລ້ວກະອີ່ຫຍັງເກາະ? ໝໍ້ໜຶ່ງ 70. ສັ້ນ ຫຶ? 25. ໄດ້ ມີ 71 ເນາະ. ນີ້ເດ້ ນີ້ສາຂາ ນີ້ສາຂາ ນັ້ນແຫຼະ ເປັງຈະຫັ້ນກໍໄດ້. ເອີ ໂອເດ້ ບໍ່ເຈັບ ໂອນ ຕັ້ງນ້ຳ ໂອເຄ ໜຶ່ງບໍ່? ໂດຍ. ໝໍ້ແກງ 120,000 ກັບ 110,000. ໝໍ້ຄ້າງເທົ່າໃດ? 64. ກະຕາ 20 ພັນບໍ່? ແມ່ນ. ສະບົງສະບູເລີຍຊິນະ ອາບນ້ຳ ລູກແກ້ວແພັກໜຶ່ງ. ໄມ້ແຂວນເສື້ອ ເອົາ ເປີດໄດ້ຊະ ເອົາ ຄົບເລີຍ. ຕັ້ງສອງແພັກ ເອົາແພັບຖົງໜຶ່ງ. ຖົງກາງ. 80 ພັນ ເອົາ ເອົາໝົດເລີຍ. ໂດຍ. ຄົບເຊັດໂລດ. ດຽວໃສ່ຫົວເດ້. ເອີ ມາ ດຶງມາບໍ່ນ້ອງ? ຈັກອັນ? ອ່ະ ສອງອັນກໍໄດ້. ປ້ອນອັນໜຶ່ງ. ແນວລະຢາງ ແນວສະເນາະ ເອົາແຕ່ແນວສະບໍ່ໄດ້ເດ້. ເກີບເອົາລະ. ເກີບມີແຕ່ດາວທຽມ. ໄດ້ລະ ໄດ້ລະ. ເກີບຈຸກກັນຄືກັນ. ສອງສາຍເລີຍ. ລົດທຸກເຂົາໄປທຸກໂຕຢ່າງນັ້ນ 47 ນຳມື້ນີ້ນະ. ເອົາຫຍັງແດ່? ໄດ້ລະ ສ່ຳນີ້ກໍໄດ້ ພີ່ນ້ອງເອີຍ. ສ່ຳນີ້ໄປໃຫ້ເພິ່ນກ່ອນ. ເບິ່ງໄປກ່ອນ. ເລກບ້ານອາຫານເຮົາຄືກັນ ເປັນເພື່ອນພີ່ນ້ອງ. ຊື້ແລ້ວເບິດເລີຍ ບໍ່ຄົບເສື້ອຫຍັງນະ. ມັນໃຫ້ອີກ ແລ້ວພວກກະແຈບໍ່ມີບໍ່ຊັ້ນນີ້? ກະແຈ ກັບແມັດມີບໍ່? ບໍ່ມີຄືກັນ. ໂອເຄ ມີແຕ່ພຸ້ນ. ດຽວໄປຊື້ ໄປ. ຕິບເຂົ້າມີອັນໃຫຍ່ໆເນາະ. ຕົ້ນໄມ້ແບບ ໂອ້ ໂຕກາງ. ບຸລົດ. ແປງ ເອີ ເອົາ ແປງອັນໜຶ່ງ. ເອີ ຕົວນີ້ບໍ່? ຕົວນີ້ນະ. ເອື້ອຍ ແລ້ວຕິບເຂົ້າກາງນີ້ລະ ມີນ້ອຍແຕ່ແທ້. ຫຶ ໃຫຍ່ໂພດ. ນີ້ເດ້ ຕິບເຂົ້າ ນ້ອຍໂພດອີກ ພໍໄດ້ກິນຕອນເຊົ້າຕອນທ່ຽງເນາະ ຕອນແລງ. ເບິ່ງຫາ ເອີ ມາໝູ. ອຸ້ຍ ລະເບີດ. ຕີນລົດບໍ່ຈັກເນາະ. ນ້ອຍກວ່າຫັ້ນໜ້ອຍໜຶ່ງບໍ່ມີບໍ່? ນ້ອຍກວ່ານີ້ໜ້ອຍໜຶ່ງບໍ່ມີນະ ເພາະວ່າຕົວນີ້ນ້ອຍສຸດ ຄັນນ້ອຍອີ່ຫຼີກໍແມ່ນມີແຕ່ຕົວເຮົາ. ນ້ອຍນີ້ກໍນ້ອຍໂພດເນາະ. ເອີ ເອົານັ້ນແຫຼະ ເອົານັ້ນຜູ້ດຽວ ຜູ້ດຽວໜຶ່ງເດ້ ຜູ້ດຽວກ່ອນ. ບໍ່ ພໍກະເທີນ ຄົນດຽວ. ເລີຍ ໃຫຍ່ກໍກະເທີນ ນ້ອຍກໍກະເທີນ ສ່ຳກັນ. ເອົາມີດປາດມາແລ້ວ. ຊິບໜຶ່ງບໍ່? ໂດຍ ເອົາແວ່ນໄປໃຫ້ເພິ່ນນະ ເຄື່ອງສຳອາງເພິ່ນ. ເອົາແວ່ນອັນໜຶ່ງ. ດຶງເລີຍ. ເອີ ບໍ່ເຈັບ ພຸ້ນ. ໜ້າດຳ ຫຼໍ່ເລີຍເນາະ. ແວ່ນຂີ້ຕົວະ. ເຈົ້າເລືອກນ້ອຍໆໃຫ້ລາວ ທີ່ແບບເຂົາເຈົ້າສັບມາໃຫ້ເຮົາ ເຮົາກໍເລືອກ. ເອີ ຕົວນີ້ຕົວລາຄາເທົ່າໃດພໍ່? 70 ນີ້ຕົວນີ້. ໂອ້ ຕົວອັນນີ້ບໍ່? ຕົວນີ້ ໄດ້ລະ ໄປປ່າໄດ້ແລ້ວ. ໂອ້ຍ ຕິບເຂົ້າງາມ ບັດຊິໄປປ່າ. ເອົາບໍ່ ຜ້າຫ້ອງຕິບເຂົ້າ? ຫຶ? ຜ້າຫ້ອງທາງໃນເອົາບໍ່? ບໍ່ຮ້ອນກໍໄດ້ດອກເອື້ອຍ. ເຫັນວ່າກໍໄດ້ ຄັກນີ້ກະດອກກະດີ ຂຽງງາມເດ້. ເທົ່າໃດຂຽງ? ບໍ່ຍັງ ບໍ່ຍັງ ຂະໜາດ 40. ບໍ່ມີຊີ້ນດອກ ບໍ່ເອົາດອກ. ຫຶ? ເອົາ ແຕ່ຈະບໍ່ຊອຍຫອມຊອຍປາບໍ່? ບໍ່ມີແນວຊອຍ ບໍ່ມີແນວຊອຍນະ ຊິກິນຫຍັງກໍບໍ່ມີ ມີແຕ່ຈ້ຳແຈ່ວ. ໂອ້ຍ ເວົ້າແຕ່ອີຕົນ ມີແຕ່ຈ້ຳແຈ່ວ ເອົາຈ້ຳແຈ່ວອີ່ຫຼີເອື້ອຍ. ຈ້ຳແຈ່ວອີ່ຫຼີ ເພິ່ນຈ້ຳແຈ່ວອີ່ຫຼີ. ເອົາເລີຍບໍ່? ຈັ່ງວ່າ ໃສ່ ເອົາມ້ຽນນະ ຢູ່ ຊື້ໄປ ອາລິງ ໄປຊ່ວຍຊື້ໄປຊ່ອຍເພິ່ນນະ. ຫຼາຍມື້ຫຼາຍ ເດັກນ້ອຍກຳພ້າກຳພອຍ ບໍ່ມີພໍ່ມີແມ່. ເຈົ້າກໍໄດ້ບຸນຫຼາຍ. ໂດຍ. ເຈົ້າເຮັດຫຍັງເຈົ້າກໍຈະເລີນນັ້ນແຫຼະບັດນີ້. ຂຽງຄົບເຊັດເລີຍເນາະ. ຄົບເຊັດ. ເອົາໃຫ້ມັນຄົບເລີຍ ພໍດີລະ. ແຕ່ບໍ່ມີຫວີອີກເດ້ຫັ້ນນະ ຍັງບໍ່ຄົບເດ້ຫັ້ນນະ ຫວີມາ. ຫວີຫຍັງມັນນະ? ບໍ່ມີ. ໂອ້ຍ ມີແວ່ນ ມີຫວີ ມັນກໍປານວ່າແລ້ວ ຊິເຮັດແນວໃດບາດນີ້? ພໍດີ ເນາະ 1,107,000. 1 ລ້ານເລີຍເຫລອ? ແມ່ນ. ຕົກໃຈເດີ 1 ລ້ານ ເອົາ 1,100,000. ເປັນເຊັດເປັນງວດເດ້ບໍ່? ດຽວຂ້ອຍຊື້ເລີຍຊະກໍໄດ້ ເຈົ້າໄປຊື້ໂຕອື່ນຊະ ຈັ່ງສະບາຍ ມັນຈັ່ງບໍ່ຊົນກັນ. ແຕ່ກ່ອນບໍ່ມີຫຍັງ ດຽວນີ້ ເພາະມັນຍັງມີອີກ ດຽວໃຫ້ເບົາ ດີໃຈເດ້ເນາະ. ລາວດີໃຈ. ຜູ້ລາວຊື້ໃຫ້ ເຈົ້າກໍໃຫ້ລາວໂຊກໃຫ້ໝານ ໄປຫາເງິນກໍໃຫ້ມັນໄດ້ ເຮັດຫຍັງກໍໃຫ້ມັນຈະເລີນ. ໂອ້ຍ ແມ່ຄ້າອວຍພອນ. ເອົາ ອວຍພອນເຈົ້ານຳແລ້ວ ຂອງເຈົ້າເຮັດດີເດ້. ແລ້ວເນາະ. ຄົນເຮົາເຮັດດີກໍໄດ້ດີຫັ້ນແຫຼະເນາະ. ສາທຸ. ເອົາ ພີ່ນ້ອງເອີຍ ດີໃຈນຳເດີ ຊົມເຊີຍ ຊົມເຊີຍເກັ່ງ. ໂດຍ. ເຮັດໄດ້ ຫາຄົນເຂົາຊິດີນຳເຮົານີ້ຍາກໄດ໋ ທຸກມື້ນີ້ ແມ່ນບໍ່? ແມ່ນ. ກໍມີຢູ່. ດີໃຈນຳເພິ່ນ ເພິ່ນເຮັດໄດ້ ມີຢູ່ ບໍ່ຊິ ເອົາ ຂອບໃຈເອີຍ. ຂອບໃຈຫຼາຍໆ. ໂດຍ. ເຮັດຫຍັງໃຫ້ມັນຂຶ້ນ. ໂດຍ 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 ໂດຍ. ຍ່າງໄປ. ຝາກໄວ້ກ່ອນຫວາ? ຝາກໄວ້ກ່ອນຄັບ ເອື້ອຍ ເອົາຝາກກ່ອນ. ມັນຢູ່ທາງໃດ? ຢູ່ທາງໃດ? ທາງນີ້. ໄປຊື້ກະແຈ. ໄປ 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 ໄປ. ໂດຍ. ງຽບເຫງົາແທ້ຕະຫຼາດກໍໄດ້ເນາະ. ໄວ້ຂ້າບໍ່ນອນຫຼັບເບິດບໍ່? ໂອ້ ໂພດໂພ. ຈະໄປພຸ້ນແຫຼະ ເຮົາຄືຊຽມຫັ້ນ. ຄັ້ງແລກບໍ່ຕຽງວ່າ ຖ້າວ່າເງິນພັງ ເງິນມັນເຫຼືອອີກ ກໍຈະຊື້ນັ້ນໄປໃຫ້ເພິ່ນ. ຊື້ຫຍັງ? ຄວາມຄິດຂອງຂ້ອຍ ຊື້ສັງກະສີໄປມຸງໃຫ້ເພິ່ນໃໝ່ ກັບຊື້ຝາໄປແອ້ມໃຫ້ເພິ່ນ. ເງິນເຈົ້າມີເທົ່າໃດ? ມີແຕ່ 2000 ນີ້ແຫຼະ ທາງອ້າຍເພິ່ນນັ້ນແຫຼະ. ທາງອ້າຍເພິ່ນ ເຮົາຊື້ເບິ່ງອັນນີ້ກ່ອນ ຖ້າຄືມັນເຫຼືອ ເຮົາຢາກເຮັດໃຫ້ໃໝ່ ຫຼືວ່າເກັບໄວ້ ແອ້ມຝາໃໝ່ໃຫ້ເພິ່ນເລີຍນະ. ຫຼືວ່າເກັບໄວ້ໂຕນີ້ເນາະ. ແມ່ນ. ໂດຍ ຊື້ສັງກະສີ ສັງກະສີມັນກໍຮົ່ວເນາະ ມຸງ. ໂດຍ ໂດຍ ໂດຍ. ໄປເລີກອອກຕົວເກົ່າ ແລ້ວເຮົາກໍໄປ ແຕ່ມື້ນີ້ເຮົາຊິທັນ ບໍ່ທັນດອກ ໄປແທກໄປຫຍັງເບິ່ງແລ້ວ. ໂດຍ ໂດຍ ມີແຕ່ ແຕ່ໄປຖາມເບິ່ງຄົນແຖວບ້ານຫັ້ນ ໃຫ້ເພິ່ນຈັກ 4-5 ແສນ ໃຫ້ເພິ່ນມຸງໃຫ້ບໍ່ໄດ້ບໍ່? ໂດຍ ໂດຍ. ວ່າທີມງານເຮົາມຸງໃຫ້ເອງ ໄດ້ບໍ່? ຈະຂຶ້ນໄດ້ບໍ່? ໄດ້. ຖ້າເຮັດເປັນໄດ້ກໍໄດ້ ໄດ້ກໍໄດ້ ກໍໄປ. ເຮັດເອງ ກໍເປັນດອກ. ໄປ ໄປ ເຮົາໄປແທກມັນກ່ອນວ່າມັນຊິໃຊ້ເທົ່າໃດ. ໂດຍ ໂດຍ. ກິນກັບຫຍັງເດ? ກິນເຂົ້າກັບຫຍັງ? ບໍ່ ເປັນແຕ່ແຊບແຕ່ນົວແທ້. ຊ່ອຍກູຕິລູກເອີຍ. ຫຶ? ໂຕໃດຢາກໄດ້ຊ່ອຍກູຕິ ບັດລະພັນ. ເນາະ. ແພງ ບັດລະພັນ 1000 ບາດບໍ່ແມ່ນເນາະ. ກະແຈ ກະແຈ ກະແຈຫຍັງເດ? ໃສ່ໂສ້ເລີຍ ໃສ່ໂສ້ເລີຍບໍ່? ໃສ່ໂສ້ບໍ່? ມັນ ຄືບານພັບເລີຍເປັນຫຍັງ? ມີດອກຄອນຕີເຮົາ ມີ ຕອກເລີຍ ບານພັບແປງໃໝ່ ແລ້ວກໍໃສ່ລັອກ ເຈາະເອົາໜ້ອຍໜຶ່ງ ໃສ່ລັອກເອົາແບບ ຊື້ກັບແມັດໄປພ້ອມ. ແບບບານພັບມີບໍ່? ແບບບານພັບມີບໍ່ລະ? ແບບບານພັບເລີຍນະ ແລ້ວກໍມີກະແຈພ້ອມນີ້ເບິດເລີຍ ກະແຈ ແລ້ວກໍບານພັບມີລັອກ ກໍມີແຕ່ບານພັບຕ່າງຫາກ. ກ່ອນມັນເດ້ ນັ້ນ ເອີ ໂອເຄ ນັອດມັນແຖມນຳພ້ອມບໍ່? ເອີ ອັນໜຶ່ງ ແລ້ວກະທາງນອກ ທາງ ທາງນອກທາງໃນ ບານພັບນີ້ເດ້ ຕົວນີ້ໃຊ້ໄດ້ບໍ່? ແມ່ນ ໄດ້ເລີຍ ປະຕູແມ່ນບໍ່? ແມ່ນ ເພາະມັນບໍ່ມີບານພັບເດ້ ເຮົາດຶງ ເຮົາມັດ ເຮົາເອົາເຫຼັກຊື່ໆ ເອົາສອງອັນກໍໄດ້ແລ້ວ. ເອົາເຫຼັກມັດຊື່ ເອົານັອດໃຫ້ອ້າຍນີ້ ແລ້ວກໍອັນກັບແມັດມີບໍ່? ເອົາຈັກແມັດ? ຮະ? ເອົາຈັກແມັດ? ມີ 5 ແມັດ 7 ແມັດ 10 ແມັດ 3 ແມັດ. 10 ບໍ່? 10 ແມັດກໍມີ. 10 ແມັດເທົ່າໃດ? 10 ແມັດ ເອົາ 10 ແມັດກໍໄດ້ ແລ້ວເລີຍຈົບ. ຊິວ່າກັນໃໝ່ມື້ນີ້ບໍ່ທັນແລ້ວ. ໄປແທກໄປຫຍັງມັນກ່ອນ. ໂດຍ ໂດຍ. ຜ້າໄມ້ກະຕານມີຢູ່ບໍ່? ກະຕານນີ້ຕ້ອງລົງພຸ້ນເດ້ ເຮົາຕຽງລົງພຸ້ນ. ລົງໃສ? ລົງເມືອທາງແຂວງເຊກອງ. ຈະມີບໍ່? ມີ ມີກໍແລ່ນໄປເອົາ. ໂດຍ. ໄມ້ອັດມີ? ໄມ້ອັດກໍໄດ້ບໍ່? ໄດ້ ໄມ້ອັດມີ ໄມ້ອັດມີ ມີຢູ່ ມີ ມີ ເອົາໄມ້ອັດກໍໄດ້. ໄມ້ອັດນີ້ຕ້ອງ ເຮົາຕ້ອງໄດ້ຕໍ່ອັນນີ້ອີກ. ຮະ? ເຮົາຕ້ອງໄດ້ມີໄມ້ຕໍ່ອີກ. ມີໄມ້ເສັ້ນມັນ. ແມ່ນ. ມັນກໍຕ້ອງມີໄມ້ເສັ້ນຫັ້ນແຫຼະ. ເຫຼືອແຕ່ 7 ແມັດ 5. ບໍ່ເປັນຫຍັງ ເອົາເທົ່າໃດ? ໄປ ກໍດັງກັບປະເທດ ເຮີ້ຍ ໜ້ອຍບໍ່? ດຶງດັງລົງ. ເອົານັອດໃຫ້ອ້າຍນຳເດີ. ເອີ ໄປບໍ່ມີນັອດມັນເວນອີກນະ. ບັນຍາກາດກໍຄຶ້ມໆ ຕຶ້ມໆ ພີ່ນ້ອງເອີຍ. ຝົນຊິຕົກ. ມັນເຂົ້າກັນໂລດກັບຄົນ ງຶກໆ ງັກໆ ຢູ່. ບໍ່ທົນ. ທັງເບິດນະ 100,000. ໂອ້ ກໍພໍໃຊ້ພໍຊື້ຢູ່. ປາຕິໂທ ບັກໄດ້ຫຼາຍ 100,000. ຄັກຢູ່ແບບນີ້. ຊື້ເກີບໄປເນາະ ເນາະ ເກີບໄປໃຫ້ນ້ອງເພິ່ນກ່ອນ. ໂອ້ຍ ມີ FC ວ່າໃຫ້ພາເພິ່ນມາຕະຫຼາດຄືນ້ອງສາລີແດ່ວ່າຊັ້ນ. ຈັ່ງວ່າໄດ໋ພີ່ນ້ອງເອີຍ ຟັງເບິ່ງກ່ອນ ຄືໄກແທ້ໆ. ແບບຂີ່ບໍ່? ຫື? ແບບນີ້ບໍ່? ໂອ້ ບໍ່ໄຫວ. ຫື? ສະດວກສະບາຍໃສ່ ແບບນີ້ນະ ແບບອາບນ້ຳຫຍັງນີ້ພໍດີນ້ອງເດີ. ອາບນ້ຳ ອາບນ້ຳອາບທ່າກໍໄດ້. ເອົາເກີບອາບນ້ຳບໍ່? ເອົາເກີບອາບນ້ຳ ໃສ່ ໄປໃສກໍໄດ້. ເອີ ໂດຍ ພາມາຢູ່ດອກ ແຕ່ວ່າມັນໄກເກີນ. ໄກໜ້ອຍໜຶ່ງເນາະ. ໂດຍ. ປະມານນີ້ກໍໄດ້ຕິ. ໄປເບິ່ງຮ້ານໃໝ່ກໍໄດ້ ແມ່ຄ້າລາວຈັກໄປໃສ. ເອີ ແມ່ຄ້າເພິ່ນຂາຍຢູ່. ອ້າ ທີ່ຢູ່ທີ່ນອນ ແນວກິນເດ້ເນາະ ເນາະ. ຊື້ແນວກິນໄປຝາກເພິ່ນອີກ. ຊື້ຜັກ ເຂົ້າພຸ້ນກໍໄດ້ມັ້ງເນາະ. ໂດຍ ໄປທາງໃດກໍໄດ້ ອອກມັນ ເຄື່ອງເລີຍ ເຄື່ອງອອກທາງນັ້ນກໍໄດ້ ມັນມີແຍກຫຼາຍແຍກ. ໄປ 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 ໄປ. ຊື້ແນວກິນໄປຝາກເພິ່ນກ່ອນ. ຫຍັງກໍໄດ້ ແນວມັນກິນໄດ້. ຈະເອົາໄຂ່ແລ້ວໄປໃຫ້ເພິ່ນ ແມ່ນ ໄປທອດກິນ ທອດກິນ. ຊື້ຂອງແຫ້ງບໍ່ມີເນາະ ຊື້ຂອງແຫ້ງ ແນວອື່ນບາດຢ້ານມັນຢູ່ບໍ່ດົນ. ຊື້ປາແຫ້ງແລ້ວໄປໃຫ້ເພິ່ນ ປາແຫ້ງ ປາແຫ້ງ ຂາຍແນວໃດປາແຫ້ງ? ປາແຫ້ງຕົວນີ້ 25 15 35 30. ເອົານີ້ແຫຼະສອງແຜ່ນ. ປາຫວານ ຜັກຫວານບໍ່? ຫຶ? ບໍ່. ດຽວເອົາແຕ່ງານ. ກົບບໍ່? ແມ່ນ. ມີເບິດອີ່ຫຼີໂລດ. ມີຄົບ ປາເຕົ້າບໍ່? ມີປາເຕົ້າກັບປາແກ້ວ. ຕຳດາລາຍມືເດີ. ເອົານີ້ຖົງໜຶ່ງອະ. 150,000 ໂອ້ຍ ໄປ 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 ໄປ. ຜັກກາດລາວໄດ້ຫັ້ນນະ ຜັກກາດລາວ ຜັກກາດຂອງມັກເພິ່ນ ໂລໜຶ່ງກໍພໍແລ້ວ. ເຂົາສູ່ວ່າຍັງໄດ້ບໍ່ເອົາວະ? ຫຶ? ສະຫຼັດ. ບໍ່ ເພິ່ນມັກຜັກກາດ. ເພິ່ນມັກ. ເພິ່ນມັກຊື້ຜັກກາດນີ້ແຫຼະໃຫ້ເພິ່ນ. ບໍ່ ມີຢູ່ ເອົາຊະຜັກກາດ. ຂອງມັກ. ຖົງເທົ່າໃດໝາກແຕງ? ມາ ເອົາໝາກແຕງນີ້ແຫຼະໄປຊ່ອຍເພິ່ນ. ຊິອອກໄປບ້ານໃດ? ຫຍັງນະ ອາລິງບໍ່? ອາລິງ ອາລິງ. ເອົາສາມຖົງ ສາມຖົງ ຫ້າຖົງກໍໄດ້. ໃສ່ຖົງໜຶ່ງກ່ອນ. ໃສ່ ແບ່ງ ແລ້ວກໍໄປແບ່ງກັນ. ໃສ່ຖົງໃຫຍ່ກໍໄດ້ ໃສ່ຖົງໃຫຍ່ກໍໄດ້ຢູ່. ໄດ້ຖົງໃຫຍ່ເກັບມາໃຫ້ໜ້ອຍ ເຫັນບໍ່? ເຮັດຫຍັງນະ? ເກີນໂພດ ເອົາໃສ່ຕົວນັ້ນແຫຼະ ບໍ່ເປັນຫຍັງ. ຕົວນີ້ກໍໄດ້ ຕົວນີ້ໄດ້ສອງຕົວນັ້ນ. ເອົາໃສ່ນີ້ແລ້ວເອີຍ ບໍ່ເປັນຫຍັງດອກ ນີ້ແມ່ນຫິ້ວໄປນີ້ກໍໄດ້ແລ້ວ ງ່າຍໆ ງ່າຍຢູ່ ບໍ່ຍາກດອກ. ຫິ້ວຊີ້ກໍຍັງໄດ້ ເອົາກໍໄດ້ ບໍ່ຍາກດອກ. ຫ້າຖົງ ໄປ ພໍແລ້ວບາດນີ້ ໂດຍ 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 ໂດຍ. ມື້ອື່ນຫັ້ນໄດ້ຊິກິນ ມື້ອື່ນ. ກິນບໍ່ໝາກສາລີ? ກິນບໍ່ ບໍ່ເຈັບ? ກິນບໍ່ ບໍ່ເຈັບ? ໝາກສາລີຫຍັງຫັ້ນນະ? ຮ້ອຍບໍ່? ສາລີຂາວ. ແຊບຢູ່ບໍ່? ຖາມແມ່ຄ້າ ແຊບແຫຼະ ຖາມແມ່ຄ້າ. ຖົງເທົ່າໃດ? 20,000 20,000. ເອົາສາມຖົງເນາະ. ແມ່ຄ້າກໍເຫັນແຕ່ແຂ້ວ. ຮະ? ປານນັ້ນວ່າ FC ຍັງໃຫ້ຂຽນໃຫ້ຢູ່. ເວີຍ ແມ່ນແລ້ວນີ້. FC ມັນຕ້ອງມີປະຈຳຕົວະ. ໂອ້ຍ ບໍ່ແມ່ນຊະນີ້. FC ປອມອັນນີ້. ຂຽນກໍເບິ່ງຫັ້ນ ບໍ່ມີເນັດອີກເດ້. ຂຽນເຂົ້າ ບໍ່ມີເນັດ. ແລ້ວຊິຂຽນໄດ້ຊະພໍ່ໃຫຍ່? ໄດ້ຢູ່. ໄດ້ຢູ່ບໍ່? ຂຽນໄດ້ຢູ່. ຂຽນເຂົ້າໄປຄົງໃຊ້ໄວຟາຍຢູ່ແລ້ວນີ້. ຕຽງຄຳນາກາຍຕົວະ. ຕຽງທອງ. ຕຽງທອງ. ຕຽງຄຳນາກາຍຕ່າງຫາກ. ຜູ້ໜຶ່ງອີກເນາະ. ຜູ້ໜຶ່ງອີກ. ຕຽງທອງຜູ້ນີ້ເນາະ. ແມ່ນ. ກັບເລາະຕະຫຼາດຕະດີອີກຊັ້ນ ຂ້ອຍມັກຕິດຕາມ ໂດຍ ຊຸມນີ້ດອກ. ຂຽນເຂົ້າໄວ້ໃຫ້ ນີ້ແຫຼະ. ຕິດຕາມຢູ່ບໍ່? ຂຽນຕິດຕາມໄປນຳໃດ໋. ຕິດຕາມຢູ່ ມັນເຂົ້າບໍ່ໄດ້ ຂອງເຈົ້າບໍ່ມີເນັດແໝ. ວ່າຊັ້ນ. ໂດຍ ເຮັດຈັ່ງໃດຊັ້ນ ດຽວເຂົ້າຕິດຕາມເດີ. ໂດຍ ຄືບໍ່ເກັບ ຄືບໍ່ເອົາມານຳແດ່ ໄວຟາຍຢູ່ເຮືອນ. ໂອ້ຍ ຄືບໍ່ດຶງມານຳແດ່. ພັກເຄື່ອງເຮົາ. ຫຶ? ພໍແລ້ວບໍ່? ພໍແລ້ວ ພໍແລ້ວ ໄປ. ເຮົາແບກເຄື່ອງບໍ່? ປີເລັກ ເອົາອັນນີ້ໄປໄວ້ກ່ອນກໍໄດ້ ບໍ່ເປັນຫຍັງ. ນີ້ໄປໄວ້ກ່ອນ ແລ້ວຈັ່ງໄປເອົາເຄື່ອງ. ບໍ່ໄດ້ເອົາດອກ ບໍ່ ຕຸ້ຍລະ ບໍ່ກິນດອກ. ໂອ້ ໄກ່ສົດໆເລີຍພີ່ນ້ອງເອີຍ. ຮຶບ ດຽວບໍ່ຈັກເນາະ. ຮະ ເປັນຫຍັງເດ້ ເຮົາປິດໄວ້ ເອົາໄວ້ທາງໃນບໍ່? ໃນກໍໄດ້ໄປ ໄວ້ໃນກໍໄດ້ໄປ. ເຮົາກໍຊື້ເຄື່ອງຊື້ຂອງເປັນທີ່ຮຽບຮ້ອຍແລ້ວ ກໍຂໍໂຕເດີນທາງອອກໄປຫານ້ອງເຫຼີມກ່ອນ ຊິໄປທາງບ້ານອາລິງ ເມືອງທ່າແຕງ ແຂວງເຊກອງພຸ້ນແຫຼະ. ມື້ນີ້ກໍຊື້ຂອງມາຕຸ້ງມາຕ້ວຍ ມາຍຸມມາຍ້ວຍກໍຫຼາຍເຕີບຢູ່ເນາະພີ່ນ້ອງເນາະ. ກໍຖືວ່າເບິດຫຼາຍພໍສົມຄວນ ເບິດລ້ານກວ່າ. ພີ່ນ້ອງ ຮ້ານນີ້ 500,000 ອັນນັ້ນລ້ານເອັດ ລ້ານຫົກ ໂອ້ ເກືອບ 2 ລ້ານທັງເບິດເນາະ. ໂຕ ເອົາ ພີ່ນ້ອງເອີຍ ຈັ່ງໃດກໍຂອບຄຸນຂອບຄຸນ ຂອບອົກຂອບໃຈຫຼາຍໆ FC ເບິດສູ່ຄູ່ສູ່ຄົນເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ສຳລັບຄລິບນີ້ກໍຂໍຕົວເດີນທາງກ່ອນ ໄປເຈີກັນຢູ່ພຸ້ນແຫຼະ ບ້ານອາລິງເນາະ. ຢ້ານມັນຄ່ຳມັນມືດ ພີ່ນ້ອງເອີຍ. ໄປ ເດີນທາງກ່ອນ. ສະບາຍດີ ພີ່ນ້ອງເອີຍ ບາຍບາຍ ໄປ ໄປ.